ຄລິບນີ້ມາແນະນຳຕື່ມເນາະ ກ່ຽວກັບເລື່ອງການໃຊ້ Canva ເນາະ ເພາະວ່າຢູ່ໃນຫຼັກສູດການສອນຂອງເຮົາເນາະ ມີພາກ Canva ເນາະ ແລະ ມີບາງນັກຮຽນເນາະ ທີ່ວ່າເຂົາເຈົ້າໄດ້ຊື້ໂຕ Canva ແບບ Education ເນາະ ຫຼືວ່າໂຕລາຄາແບບຕະຫຼອດຊີບຫັ້ນນະເນາະ. ດຽວເຮົາມາເບິ່ງນຳກັນເລີຍວ່າມັນເປັນຮູບແບບໃດ. ຄວາມໝາຍແມ່ນໂຕນີ້ເນາະ ໂຕນີ້ແມ່ນ Canva Pro ເນາະ ທີ່ວ່າເຮົາເສຍຢູ່ 15 ໂດລາເນາະ ຕໍ່ເດືອນໂຕນີ້. ແລ້ວໂຕ Canva Education ໂຕນີ້ເນາະ ແມ່ນເສຍຢູ່ 200,000 ກີບເນາະ ຫຼືວ່າແສນປາຍໆນີ້ແຫຼະເນາະ ແລ້ວໃຫ້ເຮົາສາມາດໃຊ້ໄດ້ຕະຫຼອດຊີບເນາະ. ໂຕນີ້ເນາະ ເຮົາຈະເຫັນຢູ່ບ່ອນ Education ຢູ່ບ່ອນນີ້ເລີຍນະ ແລ້ວຈຳນວນທີ່ຄົນໃຊ້ເນາະ ມັນຕົກຢູ່ 800 ປາຍຄົນເນາະ ທີ່ວ່າເຮົາໄປຊື້ຢູ່ຕາມອິນເຕີເນັດບໍ ອີ່ຫຍັງຕ່າງໆເນາະ ເຮົາຈະເຫັນວ່າໂຕນີ້ເຮົາສາມາດໃຊ້ໄດ້ບໍ່ເນາະ ກໍຖືວ່າໃຊ້ໄດ້ເນາະ ກໍຖືວ່າໃຊ້ໄດ້ ເພາະວ່າໝູ່ກໍໄດ້ນຳໃຊ້ຢູ່ເນາະ. ແລ້ວແນ່ນອນເນາະ ຫຼາຍຢ່າງມັນກໍຈະບໍ່ສົມບູນໄດ້ເນາະ ທີ່ວ່າເຮົາເລືອກໃຊ້ໂຕ Education ເນາະ ກໍຄືເຮົາບໍ່ສາມາດນຳໃຊ້ຟັງຊັນ ຫຼາຍຟັງຊັນໄດ້ເນາະ ກ່ຽວກັບເລື່ອງ edit ເລື່ອງຫຍັງຕ່າງໆ. ສຳຄັນລະແມ່ນໂຕ Magic Layer ນີ້ເນາະ ນັ້ນກໍຄືໂຕທີ່ວ່າມັນສາມາດແຍກ layer ອອກແຕ່ລະອັນ ແຕ່ລະອັນນີ້ໃຫ້ເນາະ ນີ້ເນາະ ແຍກ layer ທຸກຢ່າງນີ້ໃຫ້ເບິດເນາະ. ທຸກໆ layer ນີ້ມັນແຍກໃຫ້ເລີຍ ເຮົາສາມາດຈັດວາງລະບຽບ ແລ້ວກໍເຮັດໄດ້ຕາມນີ້ເລີຍເນາະ ສາມາດໃຊ້ຟັງຊັນ AI ໄດ້. ໂຕນີ້ແມ່ນຄວາມແຕກຕ່າງລະຫວ່າງໂຕ Pro ແລະ ໂຕ Education ເນາະ. ບົດນີ້ເຮັດມາເພື່ອແນະນຳເນາະ ວ່າເຮົາເໝາະສົມອັນໃດ ເຮົາກໍໃຊ້ອັນນັ້ນເນາະ ບໍ່ມີຜິດບໍ່ມີຖືກເນາະ. ຖ້າວ່າສະດວກໂຕນັ້ນກໍຄວນຈະໃຊ້ໂຕແບບ Education ກ່ອນກໍດີເນາະ ຫຼັງຈາກທີ່ເຮົາຄິດວ່າມັນສະດວກ ແລ້ວກໍສາມາດນຳໃຊ້ໂຕ Pro ໄດ້ເລີຍເນາະ. ສຳລັບໂຕ Pro ນີ້ແມ່ນຟຣີເດືອນໜຶ່ງເນາະ ແລ້ວສຳລັບໂຕປົກກະຕິ ອັນ Education ນັ້ນກໍແມ່ນຟຣີຕະຫຼອດຊີບຕາມທີ່ເພິ່ນວ່າ. ສຳລັບຄລິບນີ້ຂໍຂອບໃຈ.